ດເລືອກຕັ້ງທີ 8 ແຂວງຫົວພັນ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ໜຶ່ງ ທ່ານ ພຸດພັນ ແກ້ວວົງໄຊ ກຳມະການສູນກາງພັກ, ເລຂາຄະນະພັກແຂວງຫົວພັນ. ສອງ ທ່ານນາງ ສວຍເພັດ ທອງສົມບັດ ກຳມະການປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ສາມ ທ່ານນາງ ຟອງທຳ ທຳມະທອງ ກຳມະການພັກແຂວງ, ປະທານສະຫະພັນກຳມະບານແຂວງ. ສີ່ ທ່ານ ໃຈເພັດ ເຮືອງຖາວອນ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ຫ້າ ທ່ານ ໄຊຍະແສງ ຊົງຍົງຢາ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ຫົກ ທ່ານ ແສງສຸວັນ ວົງຄຳ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ເຈັດ ທ່ານພັນເອກ ນາງ ພວງທອງ ສຸຍະວົງ ຮອງຜູ້ອຳນວຍການບໍລິສັດລັດວິສາຫະກິດການຄ້າຂາອອກຂາເຂົ້າກອງທັບ. ແປດ ທ່ານນາງ ສັນຄະນິງ ດາລາວົງ ຮອງຫົວໜ້າກົມຈັດຕັ້ງກະຊວງອຸດສາຫະກຳ ແລະ ການຄ້າ. ເກົ້າ ທ່ານພັນເອກ ອຳພອນ ພັນມະຈັນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. 10 ທ່ານ ວິດາວົງ ເຮືອງມີສຸກ ເລຂາໜ່ວຍພັກ, ຫົວໜ້າຄຸ້ມຄອງດ່ານສາກົນປ່າຫ້າງແຂວງ.